ພົບກັບຊ່ອງຄູນ້ອຍຫ້ອຍງານ. ມື້ນີ້ຊິພາມາເກັບຫຍ້າ ເອົາຫຍ້າໃສ່ຖົງເນາະ. ເຊິ່ງຫຍ້າທີ່ຕັດນີ້ຈະເປັນທ່ອນໜຶ່ງລາຄາ 500 ກີບເນາະ 500 ກີບ ແລ້ວກໍຊິຕັດກຽມໃສ່ຖົງຢາງໃຫ້ເນາະ ພາຂັ້ນຕອນ ແລະ ເວລາໄປປູກເນາະ ກໍແມ່ນເຮົາຈະປູກຕາມຂໍ້ຂອງມັນ ຈະສັງເກດຂໍ້ເນາະ ແລ້ວຈະວາງລົງຕາມຂໍ້ ມັນຈະຢູ່ຈັ່ງຊີ້ ທາງຂ້າງເນາະ ແລ້ວບໍ່ໃຫ້ເຕັງ ວາງບໍ່ໃຫ້ເຕັງ ຄືວາງ ນີ້ກໍຖືເປັນແຜ່ນດິນ ຖ້າເປັນແຜ່ນດິນເນາະ ກໍຈະວາງແບບນີ້ ແລ້ວກໍເອົາດິນຖົມໆ ໃຫ້ແໜງຂອງເພິ່ນຫັ້ນຢູ່ທາງຂ້າງເນາະ ບໍ່ໃຫ້ຊາກລົງດິນ ໃຫ້ຢູ່ທາງຂ້າງ ແບກອອກເບິດສອງຂ້າງ ມັນຈະເປັນລັກສະນະນີ້ ແລ້ວຈະລົງ ຫຼັກໆ ຖົງໂຕນີ້ກໍແມ່ນ 210 ທ່ອນເນາະ ວ່າ 210 ທ່ອນ ສຳລັບອັນນີ້ຈະໃສ່ປະລິມານປະມານ 210 ນະ. ຖ້າເອົາໄປຂາຍໃຫ້ລູກຄ້າກໍຂາຍໄດ້ລາຄາຢູ່ 100 ທ່ອນ ຖົງໜຶ່ງ 200 ທ່ອນ ກໍຊິປະມານນີ້ເນາະ. ສຳລັບມື້ນີ້ກໍສຳເລັດໄປເນາະ 540 ກ້ອນ 540 ກ້ອນ ໂຕນີ້ 200 ໂຕນີ້ສອງກ້ອນ 400 ຖ້າວ່າລຳໃຫຍ່ກໍຈະເຮັດໃຫ້ຖົງມັນເຕັມໃບເນາະ 200 ປົກກະຕິຖົງໜຶ່ງຈະໄດ້ຢູ່ 250 ແຕ່ວ່າໂຕນີ້ລຳໃຫຍ່ແມ່ນໄດ້ຢູ່ 200 ຖົງນີ້ 200 ຖົງນີ້ 200 400 ຖົງນີ້ 140 ພໍດີ 540 ເນາະ ສຳລັບມື້ນີ້ເນາະ. ໂຕນີ້ກໍແມ່ນສຳເລັດໄປ 540 ເນາະ ປະໄວ້ໃນຖົງປະມານ 2 ວັນ ແລ້ວກໍພ້ອມທີ່ຈະປູກໄດ້ເນາະ. ສຳລັບມື້ນີ້ກໍແມ່ນຝາກໄວ້ສ່ຳນີ້ກ່ອນເນາະ. ຂອບໃຈທຸກໆທ່ານທຸກຄົນທີ່ເຂົ້າມາຮັບຊົມເນາະ ຊ່ອງຄູນ້ອຍຮ້ອຍງານ. ພົບກັນຄລິບໜ້າ. ບາຍບາຍ ສະບາຍດີ.